ຫຼາຍບ້ານຫຼາຍເມືອງ ເຂົາເຈົ້າວ່າຫຼາຍປະເທດມາ ປະເທດລາວ ຕົວເມືອງນະຄອນຫຼວງວຽງຈັນ ຮ່ອມຊອຍ ຍັງຂີ້ຕົມທັງຂຸມ. ອັນນີ້ໝູ່ເວົ້າມາຕະຫຼອດ ຕ່າງປະເທດມາເຫັນ ເຂົາກໍໄປລົງ ຄັນເຂົາລົງຕິກຕັອກແລ້ວມັນວ່າຜິດ. ອັນນີ້ເຮົາຄວນເບິ່ງຄືນ ເພາະວ່າອັນທີສອງ ແຜນວຽກຈຸດສຸມທີສອງ ຄາດໝາຍດ້ານການເງິນ ຢູ່ໃນແຜນຈະສູ້ຊົນເກັບລາຍຮັບໃຫ້ໄດ້ທັງໝົດ 69,000 ຕື້ ແຕ່ໃນນີ້ມີຂໍ້ໜຶ່ງທີ່ວ່າ ໃນນັ້ນແມ່ນມີແຜນປະຕິບັດນະໂຍບາຍປະຢັດຕ້ານການຟຸມເຟືອຍ ເພື່ອຮັກສາເພດານລາຍຈ່າຍ ໃນນີ້ແມ່ນຕິດພັນກັບວຽກສຶກສາທີ່ສ້າງລາຍຈ່າຍທີ່ຟຸມເຟືອຍ ຍ້ອນການສຸມງົບປະມານທີ່ຊັບພະຍາກອນທາງດ້ານການສຶກສານີ້ບໍ່ແທດເໝາະກັບຕະຫຼາດແຮງງານຕົວຈິງ. ເຊັ່ນ ຍົກຕົວຢ່າງ ຂ້າພະເຈົ້າຂໍອະທິບາຍວ່າ ເຮົາສຸມເງິນໃສ່ໂຮງຮຽນດົມຄຳຊ້າງ ໂຮງຮຽນກົດໝາຍ ໂຮງຮຽນທະນາຄານ ໂຮງຮຽນແພດສາດ ໂຮງຮຽນອື່ນ ແຕ່ຂຶ້ນກັບກະຊວງໃຜກະຊວງມັນ ກໍໃຊ້ງົບປະມານມະຫາສານ ບຸກຄະລາກອນມະຫາສານ ແຕ່ບໍ່ໄດ້ລວມສູນຜະລິດໃນນັກການເງິນການທະນາຄານອອກມາ ແຕ່ວ່າຮັບເຂົ້າວຽກແຕ່ຈຳກັດ. ແຕ່ສຸດທ້າຍມາ ມະຫາວິທະຍາໄລກໍສ້າງຄືກັນ ແຕ່ສຸດທ້າຍມາຜະລິດອອກມາແລ້ວກໍບໍ່ໄດ້ເຮັດວຽກເຮັດງານ ກໍຖືວ່າບໍ່ຖືກຕາມຕະຫຼາດແຮງງານ. ອັນນັ້ນ ຄັນເຮົາຫັນຕົວນີ້ໄປເປັນ ເອົາເນື້ອທີ່ພື້ນຖານໂຄງລ່າງໄປເປັນເສດຖະກິດອື່ນອາດຈະດີ ຫຼືສ້າງເປັນສູນວິຊາຊີບ ໂຮງຮຽນກິນນອນກໍດີ ລະທຸກຢ່າງລະບົບອັນນີ້ ການຫຼັກສູດອັນນີ້ຫັນເຂົ້າມາສູ່ລະບົບຂອງກະຊວງສຶກສາທິການ ຢູ່ມະຫາວິທະຍາໄລແຫ່ງຊາດກໍໄດ້ ຍັງວ່າງຫຼາຍ. ອັນນີ້ແມ່ນເປັນອັນນັ້ນ ໄລ່ລຽງຄືນນີ້ປະຢັດຫຼາຍເດ້. ອັນທີສາມ ດ້ານການສ້າງລາຍຮັບ ລັດຖະບານຕ້ອງກະຕຸ້ນ ແລະ ສົ່ງເສີມພື້ນຖານໂຄງລ່າງໜໍ່ແໜງລາຍຮັບໃຫ້ຫຼາຍ ເພື່ອໃຫ້ສັງຄົມ ຄົນທີ່ມີເງິນອອກມາໃຊ້ຈ່າຍ ກະຕຸ້ນເສດຖະກິດຢ່າງກວ້າງຂວາງ ໃຫ້ປະຊາຊົນໄດ້ຊື້ໄດ້ຂາຍ. ໂດຍສະເພາະກ່ອນຈະເຮັດຫຍັງໝົດ ແມ່ນຕ້ອງສຸມໃສ່ສ້າງເສັ້ນທາງເບຕົງທີ່ໄດ້ມາດຕະຖານຢູ່ໃນຕົວເມືອງໃຫ້ສຳເລັດໝົດຊະ. ອັນນີ້ອາຍບ້ານອາຍເມືອງ ເຂົາເຈົ້າວ່າຫຼາຍປະເທດມາ ປະເທດລາວ ຕົວເມືອງນະຄອນຫຼວງວຽງຈັນ ຮ່ອມຊອຍ ຍັງຂີ້ຕົມທັງຂຸມ. ອັນນີ້ໝູ່ເວົ້າມາຕະຫຼອດ ຕ່າງປະເທດມາເຫັນ ເຂົາກໍໄປລົງ ຄັນເຂົາລົງຕິກຕັອກແລ້ວມັນວ່າຜິດ. ອັນນີ້ເຮົາຄວນເບິ່ງຄືນ ເພາະວ່າແຕ່ລະຊຸມຊົນໄດ້ເຮັດ ທົບແນວໃດກໍເຮັດ. ໂດຍສະເພາະນີ້ ຍົກຕົວຢ່າງວ່າກະຕຸ້ນເສດຖະກິດເມືອງວັງວຽງ ທົ່ວໂລກໃຜກໍຮູ້ ບໍ່ເຊື່ອໄປເບິ່ງ ຂຸມຮ່ອງຍັງ ຮ່ອມຊອຍຍັງບໍ່ເປັນຕາອັນນັ້ນຈັກໜ້ອຍ. ວິວທັດທຳມະຊາດເປັນແຫຼ່ງລາຍຮັບນີ້ ຄັນແທ້ຈິງສ້າງໃສ່ນີ້ ເປັນບຸລິມະສິດນີ້ ໄດ້ເງິນຫຼາຍ. ວັງວຽງໃຜກໍໄປ ໃຜກໍທົ່ວໂລກກໍໄປ ໄປແລ້ວເຂົາກໍຈົ່ມອັນດຽວນະ ກິນອາຫານກໍບໍ່ແຊບ ໂລຕີກໍບໍ່ແຊບ ຂີ້ ເຮົາຄວນຈະກຳນົດຊະ ໂຕນີ້ ເສັ້ນທາງນີ້ຕັດສິນໃຈຊະ ເອົາເງິນເກີນແຜນຂອງແຕ່ລະແຂວງອະນຸມັດໃຫ້ເຂົາເຈົ້າເຮັດເສັ້ນທາງຊະ. ອັນນີ້ເສັ້ນທາງດີ ປະຊາຊົນກໍຈະໄດ້ຜະລິດ ໄດ້ຂາຍເຄື່ອງຕາມຮ່ອມຊອຍ ຜະລິດຕະພັນກໍມານັ່ງຂາຍ ຄົນຍ່າງໄປທ່ຽວນັ້ນທ່ຽວນີ້ກໍເຫັນກໍຊື້ ອັນນີ້ກໍດີ ກໍເພື່ອຮັບປະກັນອັນໜຶ່ງ ບໍ່ໃຫ້ລະອາຍຕໍ່ສາກົນໂລກ. ອັນທີສີ່ ວຽກຈຸດສຸມດ້ານການເງິນ ມາດຕະການອື່ນໆທີ່ກຳນົດອອກມາແມ່ນດີ ທີ່ໄດ້ກຳນົດຢູ່ໃນແຜນວ່າຈະແກ້ໄຂນັ້ນໆແນວນີ້ ແຕ່ວ່າພວກເຮົາຍັງມີບັນຫາໜຶ່ງວ່າ ເຮົາໄດ້ປ່ອຍໃຫ້ພາກເອກະຊົນນີ້ເຂົ້າໄປຮູ້ເຖິງນະໂຍບາຍຄວາມລັບພາຍໃນລະບົບການເງິນ ແລະ ຄັງສຳຮອງຂອງຊາດ. ອັນນີ້ແມ່ນໂລກເຂົາຮັກສາເປັນຄວາມລັບ. ຄັນເຂົາເຈົ້າເຂົ້າໄປຮູ້ນີ້ ກໍຄືເຮົາເຫັນແຫຼະ ກະຕຸ້ນແນວໃດ ເຮັດໃຫ້ເງິນຂຶ້ນເງິນລົງ ສະພາບປັ່ນປ່ວນແນວໃດ ແມ່ນເຂົາເຈົ້າເຮັດໄດ້. ອັນນີ້ເປັນຄວາມລັບຂອງພາຍໃນ ເຮົາຕ້ອງຮັກສາໃຫ້ໄດ້. ອັນນີ້ກ່ຽວກັບບັນຫານີ້ເປັນຄວາມລັບສູງສຸດ. ດັ່ງນັ້ນ ອີກອັນໜຶ່ງ ລົງເລິກໄປນັ້ນ ຮ້ານແລກປ່ຽນເງິນຕາ ເມື່ອກ່ອນມີຫຼາຍ ໄດ້ເປັນຫຍັງ? ມີຫຼາຍຍ້ອນວ່າບໍ່ໄດ້ຄຸ້ມຄອງລະອຽດ. ຄັນເຮົາຮັກສາມີຫຼາຍ ການແຂ່ງຂັນທາງດ້ານການແລກປ່ຽນເງິນຕາຫຼາຍຂຶ້ນ ແຕ່ວ່າຄຸ້ມຄອງໄດ້ ປະຕິບັດມາດຕະການວິໄນທາງກົດໝາຍໄດ້ ມັນກໍຫຼຸດ. ນີ້ຊອກບ່ອນທີ່ວ່າແຕກເງິນຍາກ ມັນກໍເກີດບັນຫາຂຶ້ນ. ອັນນັ້ນກໍຕ້ອງເບິ່ງຕົວນັ້ນ. ອັນນີ້ອີກອັນໜຶ່ງ ຂ້າພະເຈົ້ານີ້ ອັນທີຫ້າ ກ່ຽວກັບຂໍ້ສະເໜີຂອງປະຊາຊົນ ເພດຍິງເນາະ ຂໍສະເໜີວ່າໃຫ້ລັດຖະບານຄົ້ນຄວ້ານະໂຍບາຍ ແລະ ສ້າງຕັ້ງສະຫະກອນລວມໝູ່ຂຶ້ນມາໃໝ່. ນິຍົມນີ້ຄວນມີສະຫະກອນ ແຕ່ປະເທດເພື່ອນລະບອບມີສະຫະກອນ ເອົາລະບອບຂອງສັງຄົມນິຍົມມາໃຊ້. ເພາະວ່າດຽວນີ້ນະ ແມ່ບ້ານຜູ້ຍິງ ຫຼື ຜູ້ວ່າເຮືອນເຝົ້າ ບໍ່ມີວຽກເຮັດ ເຮົາຫັນໄປລວມໝູ່ເຮັດຫັດຖະກຳ ກະສິກຳ ທຳຫູກທໍໄໝ ຫຼື ອື່ນໆ ຢູ່ນຳບ້ານນີ້ ເຂົາເຈົ້ານັ່ງທັງເຝົ້າເຮືອນທັງເຮັດໄປພ້ອມ ມອບວຽກຕັດຫຍິບຕັດຫຍັງໃຫ້ໄດ້. ດຽວນີ້ຕັດຫຍິບກໍບໍ່ມີແລ້ວ ມີແຕ່ຮັບ ເປີດຮ້ານອໍເດີ ອໍເດີເຮັດຢູ່ເພື່ອນບ້ານ ງາມບໍ່ໄດ້ ຄືແລ້ວກໍສົ່ງ ແລ້ວສົ່ງມາ ມັນເປັນແນວນັ້ນໄປ. ອັນນີ້ຂໍນຳ ແລ້ວກໍເຈົ້ານັ່ງເຮັດວຽກຢູ່ນຳບ້ານ ບໍ່ໄດ້ເຝົ້າເຮືອນເຝົ້າຊານໄປພ້ອມ. ບໍ່ມີວຽກເຮັດກໍຫຼິ້ນອື່ນໆຜິດກັນ. ທາງມັກສົກ ອັນນີ້ເຮົາບັນຫານີ້ ອັນນີ້ຂ້າພະເຈົ້າກໍຢາກມີຄຳເຫັນແນວນັ້ນ. ແລ້ວບັດນີ້ກ່ຽວກັບອັນສຸດທ້າຍນີ້ ຢາກໃຫ້ສົ່ງເສີມດ້ານຊ່ຽວຊານວິຊາການນີ້. ຄັນຊັ້ນແລ້ວເຂົາເຈົ້າຈະມາເຮັດວຽກບໍລິຫານ ມາຢູ່ສະພາໝົດ ນາຍໝໍ ແພດໝໍ ເຂົາບໍ່ສົ່ງເສີມຕຳແໜ່ງອັນນີ້ເທົ່າທຽມກັບບໍລິຫານລັດນີ້ ເຂົາກໍບໍ່ຢາກເຮັດເດ້. ເປັນຊ່ຽວຊານ ເປັນສາດສະດາຈານ ຕ້ອງມີເງິນທຽບເທົ່າ ມີອັນນີ້ຫຍັງຕ່າງໆ ໃຫ້ເຂົາສົ່ງເສີມອັນນີ້ໃຫ້ເຂົາເຈົ້າ ເຂົາເຈົ້າຄືຈະສຸມໃສ່ດ້ານການຄົ້ນຄວ້າ ເປັນນັກວິທະຍາສາດອື່ນໆໄດ້. ຄັນເຮົາບໍ່ເຮັດອັນນີ້ ໃຜກໍຢາກມາຢູ່ບໍລິຫານ ມັນມີນະໂຍບາຍແຕກຕ່າງກັນ. ຂ້າພະເຈົ້າຂໍມີຄຳເຫັນ. ຂອບໃຈ. ເຈົ້າ ຂອບໃຈ. ກ່ຽວກັບການສ້າງສະຫະກອນທີ່ທ່ານບຸນຕາຍົກຂຶ້ນຫັ້ນ ຫວ່າງແລ້ວພວກເຮົາໄດ້ຮັບກົດໝາຍວ່າດ້ວຍສະຫະກອນແລ້ວ ຢູ່ຫັ້ນກໍຄືຊິ ກໍມີຢູ່ໃນເລື່ອງການສ້າງ